ເຫັນເມຍຂ້ອຍຢູ່ຫັ້ນນັ້ນ. ບາງເທື່ອເດ້ ໄປອັນລີ້ຊ່ອນປ້ອນຕົວຢູ່ຕາມປ່າຕາມດອນແມ່ນບໍ່? ຂ້ອຍແຮງຄຶດ ຖືກອັນເສືອກັດສັດກິນແມ່ນບໍ່? ຫຼືວ່າມີຂະໝອກຂະໂມຍມາຂົ່ມຂືນຕີລູກຕີເມຍ ຂ້ອຍພີຮັບໂທດເມຍ. ຂ້ອຍແຮງຮູ້ຈັກ ແມ່ນລະວ່າ ກໍຂ້ອຍຊິນຳນີ້ ຄັນວ່າ ໂອ້ຍ ຢາກເປັນແນວໃດກໍຢ່າ ຂ້ອຍບໍ່ນຳຊ້ຳ. ອັນນີ້ຂ້ອຍຄຶດຫ່ວງ ເປັນຫ່ວງນຳເມຍ ຢ້ານວ່າມີຄົນມາຂົ່ມຂືນແມ່ນບໍ່? ມີເນາະ ຢູ່ຜູ້ໃດຜູ້ໜຶ່ງ ຢູ່ຜູ້ດຽວແມ່ນບໍ່? ຂ້ອຍນີ້ຮັບໂທດ ມາໝູ່ເຈົ້າ ປາໂທດ ສອງມີຕີນໝູ່ເຈົ້າດຽບປາກຂ້ອຍນັ້ນ ຂ້ອຍຜິດນັ້ນ. ໄປຢູ່ນຳເຈົ້າ ເຈົ້າເປັນຫຍັງບໍ່ໄຕ່ບໍ່ນຳ ບໍ່ຮ້ອງບໍ່ຫາ? ຂ້ອຍຮ້ອງຂ້ອຍຫາອີ່ຫຼີໃດ ໃຫ້ຂ້ອຍຊຸດຄືຕາເວັນຕົກ. ຄືບໍ່ໄປຖາມເຮືອນພີ່ເຮືອນນ້ອງ? ຖາມໄປ ມັນກໍບໍ່ມີແລ້ວ ເຮືອນຄົງຢູ່ທົ່ງນາພຸ້ນ ມີແຕ່ລູກໝໍນີ້ຢູ່ນັ້ນ. ຖຽງອັນ ຜູ້ວ່າໃຫ້ບອກໄປຫາຖຽງ ຖຽງບ່ອນເຂົາບໍ່ໄດ້ນອນນະ ເຂົາກໍໄປເມືອງ ໂທມາຂ້ອຍ ເຂົາກໍໄປເບິ່ງກໍບໍ່ເຫັນ ຮ້ານສະແປງ ຮ້ານ ແລ້ວມື້ເຊົ້າມາແລ້ວ ຂ້ອຍເອົາໝໍນີ້ກັບເມຍນີ້ມາຖາມ ຖາມເບິ່ງດູ ຖາມລາວເຮັດໄດ້ເອີ ດຽວນີ້ເຮົາກໍຢາກໃຫ້ອ້າຍໃຫ້ນ້ອງນີ້ມາບອກມາສອນ ໃຜຜິດໃຜຖືກກໍຖາມໂລດນີ້ ບໍ່ແມ່ນຂ້ອຍຊິເວົ້າຜູ້ດຽວ ຂ້ອຍນີ້ ເຮັດໄດ້ ພໍແລ້ວ ໃຫ້ມັນແລ້ວໄດ໋. ບໍ່ ຂ້ອຍບໍ່ຢູ່ ຢ້ານເຈົ້າຂ້ານີ້ ບໍ່ ດຽວນີ້ແມ່ນບໍ່ແຫຼະ? ຂ້ອຍຊິເງີດງຳກະທຳປາກນັ້ນໄດ໋ ວ່າຢາກຂ້າເມຍ ບໍ່ຊັ້ນຊັ້ນຊິ ກໍຊິຢ້ານຂ້ອຍ. ຂ້ອຍບໍ່ໄດ້ເຮັດຫຍັງ ຊິເວົ້າອັນນັ້ນໄປຊັ້ນ ຂ້ອຍກະແພງແລ້ວເມຍ ແຕ່ເມຍເມືອນີ້ຂ້ອຍກໍເບົາໄປຫຼາຍເຕີບແລ້ວ ຂ້ອຍເວົ້າຊື່ໆ ເລື່ອງຄວາມເຫັນຄວາມ ເລື່ອງບ້ານເລື່ອງເຮົາ ເລື່ອງນ້ຳ ມີແຕ່ເມຍ ຂ້ອຍກໍບໍ່ໄດ້ຕີເມຍວ່າຈັ່ງຊັ້ນຈັ່ງຊີ້ ຈົນເບົານອນ ເປັນໃດເມຍເຈົ້າມາ ເອົ້າ ເມຍຂ້ອຍມາກໍເບົາແລ້ວ ໜຶ້ງເຂົ້າກໍຂ້ອຍກໍບໍ່ໄດ້ໜຶ້ງ ເຮັດກິນຂ້ອຍກໍບໍ່ໄດ້ເຮັດ ງົວຄວາຍນີ້ກໍບັດລາວບັດເຮົາ ກໍບໍ່ແມ່ນວ່າແຕ່ລາວອີ່ຫຼີ ເບິ່ງແຍງໄດ໋ ຂ້ອຍກໍບໍ່ຕິເມຍເນາະ ແຊບຫັ້ນແຫຼະ ຄັກອີ່ຫຼີບໍ່ນະ ເມຍຂ້ອຍຄັກອີ່ຫຼີ ເວົ້າແນວນີ້ ຖາມໂລດນີ້ ຜູ້ວ່າລົງຄລິບກໍດີ ບໍ່ແມ່ນເພິ່ນຊິຫາໃສ່ ຊິເອົາໃສ່ ຫຼັງ ຄືມື້ນັ້ນແຫຼະ ມື້ນີ້ ອັນລາວແກງບໍ່ຄັກປານໃດ ຂ້ອຍໄປແກງລູກໄມ້ຫັ້ນ ຂ້ອຍບໍ່ຕິວ່າເມຍເຮັດກິນເສຍຫາຍໝົດ ເກັບບໍ່ ຂ້ອຍບໍ່ໄດ້ເວົ້າ ຂ້ອຍໄປແກງ ຈົນວ່າຊຸມມາກິນ ເຈົ້າກໍແກງເປັນ ໂອ້ຍ ສ່ຳແກງລູກໄມ້ ຂ້ອຍເປັນເບິດແລ້ວ ຖາມລາວ ຄືເຈົ້າລາບປາເປັນບໍ່ ລາວກໍລາບປາ ໃຫ້ກິນກັນ ຂ້ອຍໄປຊື້ປານິນມາແຕ່ຕະຫຼາດມາແລ້ວ ລາວເຮັດແນວໃດກິນ ທຳອິດນັ້ນຕົວເອງວ່າລາບ ລາວເອົາໄປ ບໍ່ລາບກະຢ່າ ເອົາໄປມາແລ້ວກໍເວົ້າປີ້ນ ປີ້ນມາອີກ ລາບເນາະ ລາວວ່າ ລາບກະລາບ ຂ້ອຍກະກິນ ນີ້ນະ ຂ້ອຍຊື້ ບໍ່ແມ່ນວ່າຂ້ອຍອັນຫາໜີຫາໃສ່ກັບເມຍໄດ໋ນີ້ ຂ້ອຍເວົ້າຊື່ໆເດ້ ແຕ່ເມຍໄປແລ້ວນີ້ ຂ້ອຍເບົາຊ່ຳກັນ ຄັນຊິເວົ້າ 100 ກໍແມ່ນເຄິ່ງໜຶ່ງແລ້ວ ເບົາໄປນັ້ນນະ 50 50 ແລ້ວ ຂ້ອຍເວົ້າຊື່ ບໍ່ໄດ້ຕິລູກຕິເມຍວ່າ ຮ້າຍລູກຮ້າຍເມຍຈັ່ງຊັ້ນ ບໍ່ ບໍ່ໄດ້ເວົ້າ ຄືກັນກັບລາວຢາກມາແຫຼະ ຂ້ອຍຢາກໃຫ້ເວົ້າ ອ້າຍນ້ອງໂອບລົມປະຕິລົມຢູ່ຫັ້ນ ຕໍ່ໄປແລ້ວບໍ່ໃຫ້ເຮັດ ບໍ່ໃຫ້ເຮັດຄືເກົ່າ ລາວບໍ່ເອົາ ລາວຢາກພາມາເວົ້າ ກໍມາຖາມເລີຍ ເຂົາຖາມ ລາວຢາກມາເວົ້າຢູ່ພີ້ ລາວມາ ຂ້ອຍພາມາ ຂ້ອຍບໍ່ຂີນນຳເມຍນີ້ ຖ້າວ່າຂ້ອຍຜິດກໍຂໍຍອມ ເວົ້າເທົ່ານີ້ ເຮັດເທົ່ານີ້ກໍດີ ຂ້ອຍບໍ່ໄດ້ດ່າລູກຕີເມຍ ໄປກິນນ້ຳ ຂ້ອຍກໍຊິໄປກິນ ຢຸດ ຖາມເພິ່ນນະເວົ້າກ່ອນ ລາວຈົບແລ້ວບໍ່ ລາວວ່າ ເພິ່ນຈະບອກ ຂ້ອຍຈະເວົ້າບາດນີ້ ລາວຈົບແລ້ວເດີ ແລ້ວມື້ນັ້ນເນາະ ຊິໄປເອົາປາແດກ ເວົ້າກັນຈົບເຈືອ ນາຍດອງໂທໄປຫານາຍດອງ ຊິໄປເອົາປາແດກ ພໍ່ເອີຍ ໄປບໍ່ໄປເອົາປາແດກ ໄປນຳເດີ ໄປກໍໄປ ລູກຜົວເວົ້າແບບນີ້ ກໍຕັ້ງເນື້ອຕັ້ງຕົວ ຊິໄປນຳລູກນຳຜົວເນາະ ເຂົາເຮັດຜົວໄປ ບໍ່ຈະໄປ ຜົວໄປໃສເຮົາກໍໄປນຳ ແມ່ນລະວະ ຕອນແລງມາກໍເວັນມາຄຸຍກັນ ຕອນແລງມາຄຸຍໂທລະສັບ ເມ້ນເຂົ້າໄປເບິ່ງປາ ປາໂລ 15 ພັນ ປານະ ເມ້ນເຂົ້າໄປເດີ ຂ້ອຍລະເມ້ນເຂົ້າໄປ ເມ້ນເຂົ້າໄປແລ້ວໄປໂທຫາເຂົາເນາະ ແຕ່ເຂົາວ່າຢູ່ບ້ານນັ້ນບ້ານນີ້ ຂ້ອຍກໍບໍ່ຮູ້ດອກ ລາວຄຸຍກັບເຂົາ ເຂົາເຈົ້າວ່າໃຜອັນນີ້ ວ່າເຈົ້າຮູ້ບໍ່ເຮົາ ເຈົ້າເປັນໃຜ ຂ້ອຍເປັນຕູ້ກ້ອນຄົນດັງຫັ້ນເດ້ ອ້າວ ດັງໃສ ດັງໃນຢູທູບ ເຂົາວ່າຊັ້ນ ຕູ້ກ້ອນບໍ່ ຫິມາ ຫິມາ ມາໂລດ ເຂົາປາຫຼາຍຢູ່ບໍ່ອຶດ ຜູ້ຊາຍຜູ້ສາວມີບໍ່ ຜູ້ສາວມີ ມີແຕ່ຜູ້ງາມໆ ແລ້ວບອກບາດນີ້ ຜູ້ສາວມີຢູ່ສີ່ຫ້າຄົນ ເຂົາວ່າ ບາດນີ້ ມື້ອື່ນເຮົາຊິໄປເດີ ຕົກຕອນເຊົ້າມາ ຄຸຍແກ່ນັ້ນ ຄຸຍແກ່ນີ້ ກັນຜົວບໍ່ມີແນວປິດນ້ຳ ໄປໂທເຮັດຫຍັງຢູ່ບ່ອນຫັ້ນບ່ອນນີ້ ເປັນຫຍັງບໍ່ເປີດເຜີຍ ຕື່ນເຊົ້າມາຊິໄປ ພໍ່ໄປບໍ່ ໄປ ແຕ່ງໂຕ ກະບົງບໍ່ມີກະຕ່າເນາະ ກະຕ່າຢູ່ເຮືອນເຈົ້າພຸ້ນ ບໍ່ໃຫ້ເອື້ອຍໃຫ້ນ້ອງເຈົ້າຝາກມາໃຫ້ ໂອ້ຍ ກະຕ່າໜ່ວຍດຽວກໍຊິໂພດຫຼາຍ ນີ້ເດ້ ຖົງກໍມີ ພາບພາດ ອັນນີ້ເວົ້ານີ້ ຢ່າພາເວົ້າ ເຂົາເວົ້າຈົບກ່ອນ. ແລ້ວເອົາຖົງ ບາດນີ້ຖົງຂ້ອຍຫິ້ວມາໃນ ຂ້ອຍຊິໄປກິນຫົວໜ້າ ຂ້ອຍເອົາຖົງນີ້ ເຈົ້າກໍໄປຍັງຖົງ ຂ້ອຍວ່າເອົາຖົງນີ້ໄປຫາມີປູມີປາ ເຂົາວ່າມີຜູ້ຂາຍ ເຮົາກໍຊື້ໃສ່ນີ້. ໂອ້ ເຈົ້າເຮັດເຈົ້າຊູ້ເນາະ ເອົາຖົງນີ້ໄປ ຖົງອັນນີ້ເຂົາເປັນເມືອງໄປນາ ເຈົ້າຊິໄປໃສ່ແບບນີ້ບໍ? ເຂົາວ່າ ເອົາ ໃສ່ຊ່ຳນີ້ກໍຊິເປັນຫຍັງ? ຄຳເວົ້ານີ້ຄືຜົວບໍ່ຢາກໃຫ້ໄປ. ເອີ ຊັ້ນລະມັນຍາກ ພໍ່ເອີຍ ກໍໄປເດີຜູ້ດຽວ ຂ້ອຍບໍ່ໄປດອກ. ແລ້ວກໍຖາມແມ່ກຸ້ງ ນີ້ຖາມຫຼານໃພ້ເລີຍ ແມ່ກຸ້ງໄປບໍ່ຫາເຫັດ? ລາວກໍບໍ່ຕອບດອກ ຂ້ອຍກໍລົງເຮືອນໄປ. ກັນຜົວດີ ຜົວຖາມ ເອີ ເຮີ້ຍ ເຈົ້າໄປຫຍັງຫາເຫັດ? ເຈົ້າໄປໃສ? ໄປຫາເຫັດບໍ? ກໍໄປ ໄປຫາເຫັດ ເຈົ້າໄປເຮັດຫຍັງ? ເຈົ້າບໍ່ໄປບໍ່ນຳຂ້ອຍ? ຜົວຕ້ອງຕອບຄຳນີ້. ອັນຄຳໜຶ່ງຜົວກໍບໍ່ເວົ້າ ຜົວລົງເຮືອນໄປ ໂທມາຫາຂ້ອຍ 10 ໂມງ ອັນ 11 ໂມງເຄິ່ງ ໂທມາຫາຂ້ອຍ ອາໂຫຼ ເຮີ້ຍ ຂ້ອຍຮອດແລ້ວໃດ໋ ຂ້ອຍຮອດດຽວນີ້. ເອົາ ຮອດກໍຮອດແລ້ວ ພໍ່ເອີຍ ເຮັດຈັ່ງໃດ? ຮອດແລ້ວກໍຮອດ ມັນທາງມັນຍາກອີ່ຫຼີ. ເອີ ທາງຍາກ ກັນມາໄດ້ກໍມາ ມາບໍ່ໄດ້ກໍນອນພຸ້ນ. ຜິດບໍ່? ຂ້ອຍຖາມຄຳນີ້ ຄຳສອງມາ ເທື່ອສອງມາ ເຂົາມາບອກໄປຜູກແຂນມື້ວັນເສົາ ເວົ້າໃສ່ຂ້ອຍຍັງເວົ້າຄຳເກົ່າ ໄປຜູກແຂນ ເອີ ຕຽມໂຕະ ໜຶ້ງເຂົ້າໜຶ້ງນ້ຳ ເອົາໃສ່ອັນນີ້ມາແລ້ວ 5 ໂມງ ວ່າຈັກໂມງໄປຜູກແຂນເຂົາ. ໂອ້ຍ ຊ່ຳນີ້ກໍຖາມເນາະ ເຈົ້າບໍ່ເຄີຍໄປບໍ່ຜູກແຂນ? ປານນັ້ນຢູ່ບ້ານເຈົ້າ ອັນນັ້ນກໍເຈົ້າ ອັນນີ້ກໍເຈົ້າ ຊ່ຳນີ້ຍັງບໍ່ຮູ້ຈັກ ເຂົາວ່າ ບໍ່ ຄັນວ່າໃກ້ ຂ້ອຍຊິລົງຫາເຫັດກ່ອນ ເບິ່ງໃນຫ້ວຍຫັ້ນເດ້ ມັນໃກ້ໆໜຶ່ງ ຂຶ້ນມາມັນກໍທັນ ບ້ານຂ້ອຍຫັ້ນ 7 8 ໂມງ. ເອີ ໄປຫາໂລດ ບໍ່ຄ່ອຍໄດ້ກິນເຫັດ ເອື້ອຍນ້ອງເຈົ້າກໍຖ້າກິນເຫັດຢູ່ພຸ້ນ ຫາມາຫຼາຍ ຝາກມືໃຫ້ເອື້ອຍໃຫ້ນ້ອງເຈົ້າ. ເຈົ້າເວົ້າຫຍັງຄຳນີ້? ຄັນເຈົ້າມັກດີກັບລູກກັບເມຍ ຄັນເຈົ້າຫວັງດີ ເອົາເຮີ້ຍ ເຈົ້າໄປໄດ້ໄປ ມັນກໍຊ່ວຍລະຫວາ ໄປຜູກຄໍຕໍ່ແຂນ ຄຳນັ້ນລະຫວາ ມານີ້ເຂົ້າໄປ ຂ້ອຍໄປລ້ຽງງົວ ເອີ ເອື້ອຍນ້ອງຂ້ອຍຍັງບໍ່ໄດ້ກິນຢູ່ ເຂົ້າກ່ອນ ເອື້ອຍນ້ອງຂ້ອຍບໍ່ອຶດເຫັດກິນ. ມາເຂົ້າໄປບ້ານ ຂ້ອຍໄປລ້ຽງງົວ ງົວສອງໂຕ ກິນຫຍ້າອີ່ມ ຂ້ອຍມາຜູກໄວ້ ຂ້ອຍຂຶ້ນໄປນອນພັກຜ່ອນ ໂທຫາບ່າວນ້ອງ ມາໂລດ ບ່າວນ້ອງມາແມ່ ມື້ນີ້ແຫຼະ ຂ້ອຍຊິເວົ້າໃຫ້ມັນອອກອາກາດ ໃຫ້ລູກຜົວເກົ່າມັນໄດ້ຍິນ ໃຫ້ເອື້ອຍນ້ອງມັນໄດ້ຍິນ ໃຫ້ມັນຂາຍໜ້າ ໃຫ້ເອື້ອຍມັນໃຫ້ສົ່ງເງິນຄ່າດອງຄືນ. ໂທເອົາບ່າວນ້ອມມາ ໂທເອົາສາວຫຼ້ານ້ອຍມາ ເດ້ ບ່າວນ້ອມ ຖາມບ່າວນ້ອມ ເອີ ຫັ້ນບ່າວນ້ອມ ໂທຫາເຂົາ ຜິດກັບລູກກັບເມຍ ໂທຫາຄົນມາລົງຄລິບ ລົງໂລດນະ ໃຫ້ມັນດັງໄປ ບໍ່ຢາກດັງບໍ່? ມາແຕ່ຫັ້ນມາ ຂ້ອຍລະນອນ ຂ້ອຍເມື່ອຍເນາະ ຂ້ອຍລ້ຽງງົວມາ ມັນແດດເດ້ ຂ້ອຍລະນອນ ນອນພັກຜ່ອນ ມາຂ້ອຍໄປຕັດໃບຕອງມາ ຕັດມາອີ່ຫຍັງໃບຕອງ ຂ້ອຍບໍ່ຮູ້ຈັກ ຄັນຫໍ່ເຂົ້າຕົ້ມ ພັດບໍ່ມີນ້ຳຕານ ຄັນວ່າເຮັດຫໍ່ສົມ ພັດບໍ່ມີແປ້ງນົວ ຂ້ອຍກໍບໍ່ຈັກວ່າຊິເຮັດ ເຫັນໝາກກ້ວຍ ຄັນຫໍ່ເຂົ້າຕົ້ມ ພັດບໍ່ບອກ ພັດມາ ກໍສາວຫຼ້ານ້ອຍມາຖາມວ່າ ໃຜຫໍ່ເຂົ້າຕົ້ມເນາະ ແມ່ໃຫຍ່ບໍ່ ຫຼືພໍ່ໃຫຍ່? ເອີ ຖາມມາໂລດວ່າ ມັນໄປນອນໝົດຄືນ ຂ້ອຍນອນສີມັນໝົດຄືນ ມັນບໍ່ຫຼັບບໍ່ໄດ້ນອນ ຂ້ອຍນອນສີມັນໝົດຄືນ ເຂົ້າຕົ້ມຂ້ອຍຫໍ່ເອງ. ເຈົ້າປະຈານພັນໜ້າເມຍຫຍັງ ຫີຢູ່ຊິນ ເຈົ້າເອົາໄປປະກາດ ເຈົ້າເວົ້າຫຍັງຄຳນີ້ ຄັນເຈົ້າດີ ຈື່ໄວ້ ຈື່ໄວ້ ເອີ ມື້ອື່ນຈັ່ງເວົ້າກັນໃຫ້ມັນແລ້ວ ໂຕນີ້ນະ ມື້ນີ້ມັນເວົ້າບໍ່ແລ້ວ ເຂົາໜີເບິດ ຄັນເວົ້າ ເອີ ກໍບໍ່ຢູ່ ກູຈະມາສົ່ງ ກູບໍ່ເອົາ ອັນນີ້ກູເອົາບໍ່ໄດ້ແຫຼະ ກັບພໍ່ບ້ານໃຫ້ເອົາ ກູກໍຊິເອົາພໍ່ບ້ານມາສັນຍາຄັກແນ່ ມາເຊັນຄັກແນ່ ກູຈັ່ງຊິເອົາເມຍນີ້ ບໍ່ຫາແຕ່ເຊັນ ເຂົາບໍ່ເອົາກໍບໍ່ເອົາ ເຂົາບໍ່ວ່າຫຍັງ ອັນນີ້ລູກຜົວເບື່ອໜ່າຍຂ້ອຍ ກາງຄ່ຳກາງຄືນມາໂທລະສັບ ໂທໄປຍັງ 10 ສາຍ 20 ສາຍ ເຂົາບໍ່ໂທມາ ເຈົ້າໂທໄປ ອາໂຫຼ ເອີ ເຈົ້າຢູ່ໃສ ຢູ່ຫັ້ນຢູ່ນີ້ ໂອ້ ເຈົ້າເອົາຜົວລະບໍ່ ດຳໄຮ່ດຳນາແລ້ວລະບໍ່ ເອີ ເຈົ້າບໍ່ໄດ້ເອົາຜົວເຮັດໃດ ຈະມີແນວກິນ ຢູ່ຈັ່ງໃດກິນຈັ່ງໃດ ເຂົາຈົນວ່າ ອ້າວ ບໍ່ມີຜົວ ຂ້ອຍຫາກິນແຕ່ມື້ເດ້ ບໍ່ເຫັນຂ້ອຍຕາຍ ເຂົາຕອບຄຳ ຄຶດແນວວ່າ ໂທໄປຫາຜູ້ຍິງຢູ່ຫັ້ນຢູ່ນີ້ ຂ້ອຍບອກແລ້ວເດ້ ໜຶ່ງມາຢ່າໂທໄປຫາຜູ້ແຊພັນສາວ ໃຫ້ປ່ຽນຈິດປ່ຽນໃຈເຂົາແລ້ວ ຂ້ອຍກໍຫວັງຢູ່ກັບເຈົ້າເປັນຄອບເປັນຄົວໄດ໋ ຖາມລາວ ລາວເບິດ ເຂົາວ່າ ເອີ ເຈົ້າເປັນພໍ່ຜູ້ໜຶ່ງແລ້ວ ຂ້ອຍກໍໃສ່ ບໍ່ ໃຫ້ເວົ້າຊ່ຳນີ້ລະພໍແລ້ວ ພາກັນເວົ້າຊ່ຳນີ້ ແລ້ວ ເຈົ້າຫາໃສ່ຂ້ອຍ ມາມີລູກຄວາມຕື່ມລາວນີ້ ມື້ວັນສິນຂ້ອຍແຕ່ງຂັນຫ້າສົມມາຜົວ ຢູ່ເຮືອນຂ້ອຍກໍສົມມາເອື້ອຍຂ້ອຍ ເອົາຜົວຄົນໃດຂ້ອຍກໍແຕ່ງຂັນຫ້າສົມມາ ວັນສິນ ເຂົາລະວ່າຜົວ ຂໍບຸນຂໍຄຸນນຳຜົວ ເຈົ້າກໍວ່າຂ້ອຍຫາເລື່ອງແຕ່ງຂັນ ຢາກປະຢາກຮ້າງກັບເຈົ້າ ເຫັນບໍ່ ມັນຄືບໍ່ ເຈົ້າເວົ້າ ແບບນີ້ ແຕ່ງຂັນນຳມານະ ເຈົ້າເວົ້າຂ້ອຍກາບຫົວຕີນເຈົ້າ ເວົ້າໄປ ບໍ່ແມ່ນວ່າເຮົາຊິເວົ້າກັບເມຍວ່າ ເມຍແຕ່ງຂັນມາ ເຈົ້າເວົ້າອອກໃນເຟສໃນລາຍເດ້ ບໍ່ແມ່ນຂ້ອຍບໍ່ເຫັນໃດ ຂ້ອຍເຫັນໃດ ຂ້ອຍເບິ່ງຢູ່. ນີ້ເຂົາມາເບິ່ງຢູ່ນະ ເຟສນີ້ເປີດ ມື້ນະ ຜ່າໝາກພ້າວ ມື້ນະ ຮ້າຍກັດແຂ້ວໃສ່ເມຍ ເອົາຜ້າໄປເຄາະປົກໆ ບ່າວນ້ອງບໍ່ຢູ່ ບ່າວນ້ອງກໍເມືອ ເພິ່ນເອີຍ ໄປຫາເອື້ອຍຫານ້ອງມາເວົ້າກ່ອນ ເຈົ້າອອກໄປ. ຄືຂ້ອຍບໍ່ຫາເອື້ອຍຫານ້ອງແລ້ວ ເຂົາໄປມາ ບາດນີ້ເຈົ້າຂຶ້ນໄປເອົາຕະປູມາຕອກປົກໆ ເຂົາມາມ້າງນີ້ ຕອກຕະປູນີ້ ເຫັນບໍ່ນີ້ ຕອກຕະປູນີ້ ເຈົ້າແລ່ນແບບນີ້. ຢ່າ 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 ແມ່ພອຍຊິຕົກຫົວ. ກໍຖາມໝົດນີ້ແມ່ນ ບໍ່ຕ້ອງຖາມ ນີ້ເດ້ ນີ້ຜູ້ນີ້ເຫັນຂ້ອຍ ຕອກ ບ່າວນ້ອງ ບ່າວນ້ອງເວົ້າກໍເຫັນແລ້ວ ພໍ່ໃຫຍ່ຕອກຕະປູ ພັດເວົ້າລາວວ່າໃສ່ເລື່ອງໃສ່ລາວ ພັດວ່າເຈົ້າຢ່າມາຖ່າຍຄລິບຈັກເທື່ອເດີ ແຕ່ນີ້ຫາເຈົ້າຕາຍ. ເຈົ້າເວົ້າໄປນັ້ນ ເວົ້າກັບບ່າວນ້ອງ ນີ້ ເຈົ້າເບື່ອໜ່າຍລູກເມຍເຈົ້າ ຈະເວົ້າແບບນີ້ ຄັນເຈົ້າດີລູກເມຍເອີຍ ໄປເມືອດຽວນີ້. ຂ້ອຍນີ້ຮັກມັກເຈົ້າແລ້ວ ຈັ່ງໃດຂ້ອຍເວົ້າຜິດ ຂ້ອຍຂໍໂທດ ຂ້ອຍປ່ຽນແປງ ຂ້ອຍເອົາກັບເຈົ້າຄືນ. ຢຸດ. ອັນນີ້ຍາມໃດເຈົ້າເວົ້າ ເຈົ້າຢາກມາເອົາຄ່າດອງຄືນ. ຢຸດ ຢຸດ ຢຸດ. ເຈົ້າເວົ້າ 8 ລ້ານ. ຢຸດ. ໝູໂຕໜຶ່ງເຈົ້າຊິເອົາຄືນ. ຢຸດ. ເວົ້າດີຂ້ອຍໃຫ້ ເວົ້າບໍ່ດີຂ້ອຍບໍ່ຄືນເງິນ. ເຈົ້າຮີເຂົ້າໄປເປີດເຜີຍ ເຈົ້ານີ້ເວົ້າເປັນຄືພາມືເຈົ້ານີ້. ຢຸດ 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 ພໍ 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 ພໍ. ແລ້ວກໍມັນກໍບໍ່ໄດ້ຮ້າຍແຮງເນາະ. ຊ່ຳນີ້ມັນບໍ່ພໍຜິດ ຜົວຫາເລື່ອງຫາລາວ ຜົວຢາກປະກັບຂ້ອຍ ຂ້ອຍເກັ່ງກວ່າລາວ ຂ້ອຍຊິບອກໃຫ້ນີ້ ເວົ້າພຽງແລ່ນໃສ່ ເວົ້າພຽງແລ່ນໃສ່ ແລ່ນໃສ່ກັບພາບຕໍ່ກັບຟາດບໍ່ລະແຂງ ຍ້ອນຫຍັງ ຍ້ອນຂ້ອຍຢາກຕີ ຍັງຊ່ຳນີ້ເນາະ ຍ້ອນເຮົາມີລູກມີເຕົ້າ ເຈົ້າ ຖ້າທຸກຄົນ ທຸກຄົນໄປຖ່າຍຄລິບ ກັດແຂ້ວໃສ່ລູກໃສ່ເມຍກັນຈ້າ ໄປເວັ້ນວ່າ ຍັງຜິດກັນບໍ່ເປັນຫຍັງ ຕອນແລງຂ້ອຍຂຶ້ນໄປ ໄມ້ຂ້າພີ່ໄວ້ບໍ່ຂ້າ ຕອນແລງ ຕີຕໍ່ໜ້າຂ້ອຍບໍ່ເປັນຫຍັງດອກ ມື້ຄືນໄດ້ຫຍັງຂ້ອຍຫຼັບຂ້ອຍນອນ ຂ້ອຍຈະຖາມເຈົ້າ ມື້ໃດຂ້ອຍເອົາໄມ້ມາຖຽງ ມື້ຂ້ອຍຜິດກັນກັບເຈົ້າມື້ສຸດທ້າຍນັ້ນ ເຈົ້າເວົ້າຫຍັງ ເຈົ້າໂດດໃສ່ຂ້ອຍ ກັດແຂ້ວໃສ່ຂ້ອຍ ເຈົ້າລົງໜີແຕ່ຖຽງກັນແຕ່ 3 ໂມງພຸ້ນ ເຈົ້າຢ່າສູ່ເວົ້າ ລູກເມຍໃດເຈົ້າກໍຂ້າຕີເຂົາ ກໍຍັງບໍ່ເຫັນ ເອົາເມຍໃດມາເຈົ້າກໍຕີ ບໍ່ແມ່ນເຈົ້າບໍ່ຕີລູກຕີເມຍ ແມ່ນແລ້ວ ຂອງເຈົ້າເປັນ ເອົາເມຍໃດເຈົ້າກໍຕີ ບໍ່ເປັນແມ່ກໍຕາມ ຂ້ອຍຊິບອກໃຫ້ ຢຸດ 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 ມັນບໍ່ແລ້ວ ມື້ອື່ນ ມື້ອື່ນຈະເວົ້າກັນ ເວົ້າໄດ້ກໍໃຫ້ມາເອົາຄ່າດອງຄືນ 8 ໂມງ ພໍໃຫ້ຂ້ອຍໃຫ້ ບໍ່ພໍໃຫ້ຂ້ອຍບໍ່ໃຫ້ ມາໂລດນະ ມັນສົມມາພາຄວນບໍ່ຄັນນີ້ ມາແລ້ວ ຄັນວ່າມື້ນີ້ ເບິ່ງ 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 ໂທມາໂລດ ບໍ່ໄດ້ໂທມາມື້ກີ້ນີ້ ຊິໄປ ເຮົານະ ເຮົານະບໍ່ຢາກ ຄັນໄປລົງໄປກິນນ້ຳຢູ່ຊາດໂກນ ເຂົາວ່າເຮົາເວົ້າ ກິນນ້ຳຂ້ອຍບໍ່ກິນ ບໍ່ກິນແລ້ວໂຕເວົ້າ ຫາວ່າ ເຈົ້າອາຄາດຂ້ອຍກ່ອນ ຂ້ອຍຊິເອົາເຈົ້າຄືກັນ ຄັນຂ້ອຍບໍ່ເອົານີ້ໄປນີ້ນະຕາຍ ໃຜຈະຮັບຜິດຊອບ ຂ້ອຍບໍ່ຮັບຜິດຊອບເດີ ເຈົ້າເວົ້າ ເອົາໂລດ ຮອດສູນກາງກໍຮອດໄປ ກູກໍບໍ່ຢ້ານຄືກັນ ກູກໍບໍ່ຢ້ານຄືກັນດອກ ໄປ ບໍ່ເອົາກໍຢ່າ ຢູ່ເຮືອນມຶງກູບໍ່ກ້າເກງ ວ່າຍາມໃດມຶງແລ່ນໃສ່ກູ ເປັນຫຍັງກູຈະເອົາກັບມຶງນີ້ ມຶງອາຄາດກູ ມຶງເວົ້າກູລົງເຮືອນໄປຕາຍນະ ມຶງ ຮັບຜິດຊອບ ຟາດໂລດ ແມ່ ແມ່ນ້ອງກູຢູ່ເຮືອນຕາຍມາ ກູຮັບຜິດຊອບ ມຶງເວົ້າ ຕາຍຍ້ອນຄວາມດັນ ຢູ່ນຳປູ່ນຳຍ່າແມ່ນວ່າ ເຮົາຂໍອະນຸຍາດເພິ່ນເວົ້າ ຂ້ອຍຊິບອກໃຫ້ນີ້ ມຶງຢາກຕາຍ ໄປນີ້ຕາຍໝົດສອງໃດ ນັ້ນ ຂ້ອຍບອກເຂົາແມ້ ເຂົາມີລູກມີຜົວໄດ໋ ເຈົ້າເອົາລູກເມຍແລ້ວ ຄືບອກເຮັດຫຍັງຈົນມີເລື່ອງມີລາວ ເຂົາວ່າ ຂ້ອຍຢ້ານຫຍັງເລື່ອງ ເຈົ້າເອົາລູກເອົາເມຍແລ້ວ ຂ້ອຍບອກນະ.